ນີ້ຄືເສັ້ນທາງເລກທີ 13 ເນາະ ບໍ່ແມ່ນ ເສັ້ນທາງເລກທີ 18A ເນາະ ທີ່ເພິ່ນສ້າງສຳເລັດເນາະ. ອັນນີ້ຄືບ້ານປິ່ນດົງເນາະ ບ້ານທີ່ ອັນ ເຂົາເຮັດທົດແທນຜູ້ປະສົບໄພນ້ຳຖ້ວມປີ 2018 ເນາະ. ອັນນີ້ຈະເປັນ ອັນ ວິວຄ່າວໆເນາະ ເຊິ່ງຄລິບນີ້ຈະມາຖ່າຍຣີວິວເສັ້ນທາງເລກທີ 18 ເນາະ ເລກທີ 18 ໃຕ້ເນາະ ເຊື່ອມຕໍ່ລະຫວ່າງແຂວງອັດຕະປືກັບແຂວງຈຳປາສັກເນາະ. ອັນນີ້ຈະເປັນບ້ານປິ່ນດົງເນາະ. ອັນນີ້ເສັ້ນທາງນີ້ກໍຖືວ່າສຳເລັດແລ້ວເນາະ ຍັງອີກຈຸດແຕ່ປິ່ນດົງຫາພອນມະນີ ຖືວ່າສຳເລັດເນາະ. ເຊິ່ງແຜນເພິ່ນຈະສ້າງແມ່ນປີໜ້າເນາະ ປີຊິມາກໍຄືຕົ້ນປີ 2025 ເນາະ. ວິວກໍຊິປະມານນີ້ເນາະ. ອັນນີ້ກໍສວນມັນເຂົາເຈົ້າເດີ. ຄລິບນີ້ຈະມາຖ່າຍແບບແຈ້ງໆແລ້ວເນາະ ເຊິ່ງຖ່າຍຣີວິວເນາະ. ອັນນີ້ກໍຄືບ້ານເຮືອນຂອງຜູ້ທີ່ເຂົາເຮັດໃຫ້ຜູ້ທີ່ປະສົບໄພນ້ຳຖ້ວມເນາະ ຈະຂີ່ເຂົ້າໄປຂ້າງໃນເນາະ ແລະຈະໄປຣີວິວບ້ານເກົ່າທີ່ຖືກຜົນກະທົບຈາກໄພນ້ຳຖ້ວມເນາະ. ເຊິ່ງຂ້າພະເຈົ້າຈະຂີ່ເຂົ້າໄປໃນ ໄປເບິ່ງບ້ານເຂົາເຮັດໃຫ້ ເຮັດທົດແທນເນາະ. ຈະເລີ່ມຂີ່ເຂົ້າໄປແລ້ວເນາະ. ຈະມີຮ້ານອາຫານພ້ອມ. ອັນນີ້ຈະເປັນສຸກສາລາເນາະ ແລ້ວເຮືອນກະຊິປະມານນີ້ເນາະ. ບ້ານເຮືອນກະຊິປະມານນີ້ເດີ ພີ່ນ້ອງເອີຍ. ເຊິ່ງຂ້າພະເຈົ້າຈະຂີ່ເຂົ້າໄປໃນບ້ານເນາະ ວ່າມັນ ວິວມັນຈະສວຍແບບໃດເນາະ ກະຊິປະມານນີ້ເລີຍເນາະ. ເຊິ່ງມື້ນີ້ຂ້າພະເຈົ້າຂີ່ລົດມໍເຕີໄຊເນາະ ລົດຈັກ ໃຊ້ຄວາມໄວກະຊິປະມານນີ້. ອັນນີ້ຈະເປັນສວນມັນ ສວນມັນສຳປະຫຼັງຂອງຊາວບ້ານເນາະ ທີ່ເພິ່ນປູກໄວ້ເນາະ ກະຊິປະມານນີ້ແຫຼະ. ເຊິ່ງມື້ນີ້ໄດ້ມີໂອກາດເນາະ ເຊິ່ງຂ້າພະເຈົ້າໄດ້ຂີ່ລົດເຂົ້າໄປໃນເມືອງເນາະ ກະເລີຍຖ່າຍໃຫ້ທ່ານໄດ້ເບິ່ງເນາະ. ເຊັ່ນ ອັນນີ້ຈະເປັນຊອຍນອກເນາະ ທາງນີ້ຈະເປັນທາງແດງເນາະ ເຊິ່ງຂ້າ ຂ້າພະເຈົ້າຈະຂີ່ມາທາງນີ້ເນາະ. ແນວເຮືອນກໍຊິປະມານນີ້ແຫຼະ. ອັນນີ້ສູນປິ່ນດົງເດີພີ່ນ້ອງ. ຈະຂີ່ເຂົ້າມາທາງຊອຍນອກເນາະ ກະຊິປະມານນີ້ ບ້ານເຮືອນເນາະ ກະເພິ່ນອອກແບບຄືວ່າສວຍງາມອີ່ຫຼີເນາະ. ກະຊິປະມານນີ້ເນາະ ກະຊິປະມານນີ້. ອັນນີ້ຂ້າພະເຈົ້າຂີ່ມໍເຕີໄຊ ຂີ່ລົດຈັກເນາະ ຖ່າຍເນາະ ມາຖ່າຍຣີວິວເນາະ. ເຊິ່ງຣີວິວອັນທີສອງກະຊິພາໄປເບິ່ງບ້ານເຮືອນ. ບ້ານເຮືອນຂອງຜູ້ທີ່ປະສົບໄພນ້ຳຖ້ວມເນາະ ຄືບ້ານໃໝ່ເນາະ ຊິພາໄປເບິ່ງໃກ້ໆວ່າມັນເສຍຫາຍເປັນເພເປັນແບບໃດເນາະ. ກະຊິພາທຸກທ່ານໄປເບິ່ງ ເຊິ່ງຈະ ຈະບໍ່ໄດ້ຕັດເນາະ ຖ່າຍແລ້ວຈະອັບລົງ. ຝາກທຸກຄົນຕິດຕາມຊ່ອງ ເພື່ອບໍ່ພາດຂໍ້ມູນຕ່າງໆເນາະ. ຂອບໃຈຫຼາຍໆ ຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມເນາະ ກະຂອບໃຈຫຼາຍໆເນາະ. ກະປະມານ 98 ຫຼັງເນາະ ຢູ່ສູນນີ້ເນາະ ກະບໍ່ຫຼາຍປານໃດ ເພາະວ່າມັນມີສອງສູນເນາະ ສູນປິ່ນດົງເນາະ. ອັນນີ້ຈະເປັນເສັ້ນທາງເລກທີ 18 ເດີ ເພາະວ່າໃນຄລິບກ່ອນເນາະ ຂ້າພະເຈົ້າໄດ້ຖ່າຍແລ້ວ ແຕ່ວ່າມັນບໍ່ຈະແຈ້ງເນາະ ໄດ້ຖ່າຍແລ້ວ ຂີ່ຜ່ານແຕ່ເສັ້ນທາງໃຫຍ່ເນາະ. ອັນນີ້ຂີ່ເຂົ້າໃນບ້ານເລີຍເນາະ. ເສັ້ນທາງກະຊິປະມານນີ້ເນາະ. ຄືວ່າສວຍງາມເນາະ ກະສາມາດມາເບິ່ງມາຊົມໄດ້ເນາະ ສາມາດຂີ່ໄປທ່ອງທ່ຽວໄດ້ເດີ ທາງອັນ ບໍ່ວ່າຈະເປັນຊາດໃດກໍແລ້ວແຕ່ເນາະ ຈະເປັນວ່າພີ່ນ້ອງທາງພາກເໜືອຂອງລາວ ຫຼືພາກໃຕ້ ຫຼືວ່າພີ່ນ້ອງທາງໄທກະສາມາດມາເບິ່ງມາຊົມເນາະ. ຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ແດ່ເນາະ ເພື່ອເຮັດຄລິບຣີວິວຕໍ່ໄປເນາະ. ເພາະວ່າຊ່ວງນີ້ເນາະ ຂ້າພະເຈົ້າກະບໍ່ໄດ້ໄປໃສເນາະ ເຮັດໄຮ່ເຮັດນາເນາະ ປູກມັນຫາກັນແລ້ວເມື່ອ 2-3 ວັນນີ້ເນາະ ແລ້ວກະມາລົງດຳນາຕໍ່ ຖ່າຍຄລິບວິທີການເຮັດນາຂອງຄົນລາວພາກໃຕ້ເນາະ ວ່າຊິມີວິທີການແບບໃດໃນຄລິບຕໍ່ໄປເນາະ. ໃນຄລິບນີ້ຈະຣີວິວແຕ່ພຽງສອງອັນເນາະ ອັນທີໜຶ່ງກະຄືທີ່ເຮົາໄດ້ຖ່າຍຣີວິວໄປໃນມື້ກີ້ເນາະ ຖ່າຍຣີວິວບ້ານເຮືອນຂອງປະຊາຊົນທີ່ເພິ່ນໄດ້ແກ່ເນາະ ເມື່ອປີ 2018 ຫັ້ນເນາະ ປະມານນັ້ນ. ລະອັນທີສອງກະຈະພາໄປເບິ່ງເນາະ ບ້ານເຮືອນທີ່ຜູ້ເສຍຫາຍເນາະ ບ້ານໃໝ່ເນາະ ຊິຂີ່ເຂົ້າໄປໃນບ້ານວ່າຈຸດເສຍຫາຍຫັ້ນມັນຈະເປັນແບບໃດ ເຊິ່ງກະຊິພາໄປເບິ່ງໃນຣີວິວທີສອງເນາະ ຈະຢູ່ໃນຄລິບດຽວ. ອັນນີ້ຈະເປັນເສັ້ນທາງໃຫຍ່ເນາະ ອັນນີ້ທາງເກົ່າ ທາງເຂົ້າໄປໃນບ້ານເນາະ ກະມາຮອດຈຸດທີ່ຈະຣີວິວຫົວຂໍ້ທີສອງແລ້ວເນາະ ກະຄືບ້ານທີ່ໄດ້ຮັບຜົນກະທົບເນາະ ວ່າ ນະ ປັດຈຸບັນຄືປີ 2024 ນີ້ເນາະ ມັນຈະເປັນແບບໃດເນາະ. ກະຄືເສັ້ນສາຍໄຟກະຍັງປົກກະຕິຢູ່ເນາະ ເສັ້ນທາງກະຊິປະມານນີ້ເນາະ. ເມື່ອກ່ອນເສັ້ນທາງນີ້ເພິ່ນໄດ້ປູທາງດຳເນາະ ອັນນີ້ກະຄືເດ້ ອັນນີ້ກະຄືຫຼັງເຮືອນເນາະ ຫຼັງເຮືອນທີ່ໄດ້ຮັບຜົນກະທົບເນາະ ກະຄືດິນຈີ່ດິນຈາທັງມັນຈະອອກເບິດເນາະ. ກະຊິປະມານນີ້ ແລ້ວກະເຮົາຊິພາໄປເບິ່ງຕໍ່ໄປເນາະ ຈະຂີ່ລົດຈັກເນາະ. ເນາະ ກະຄືຫຼັງນີ້ຍັງເຫຼືອແຕ່ຫາງເລີຍເນາະ ແບບນີ້ເລີຍ. ມັນຈະມີເສັ້ນທາງເນາະ ນີ້ທາງນີ້ແດ່ ແລ້ວກະທາງນີ້ແດ່ ແຕ່ທາງດຳກະຍັງຢູ່ເນາະ. ກະຫຼັງໂຕນີ້ເນາະ ຫຼັງໂຕນີ້ກະປະມານຫັ້ນເລີຍ ແລ້ວກະຫຼັງນີ້ກະເພເນາະ. ເມື່ອກ່ອນເສັ້ນທາງນີ້ກະໂອເຄເຕີບ ແຕ່ວ່າປັດຈຸບັນນີ້ກະແບບນີ້ລະ ກະຄືເຫັນນຳກັນນີ້ເນາະ. ເສັ້ນທາງຫຼັງນີ້ກະຍັງເຫຼືອປະມານສ່ຳນີ້ເລີຍເດ້ ຈະເປັນແບບນີ້ເນາະ. ກະຍັງມີຄົນຢູ່ ຫຼັງນີ້ກະຖືວ່າເປັນແບບນີ້ເລີຍເນາະ ຫຼັງນີ້ກະນີ້ເລີຍ. ເຫຼືອແຕ່ຫາງເນາະ ແບບນີ້ເນາະ. ບ້ານທີ່ກະຊິປະມານນີ້ ມີຮອດປ້ຳນ້ຳມັນເນາະ ກະຊິປະມານນີ້ແຫຼະ. ກະຊິພາໄປເບິ່ງຕໍ່ໄປເນາະ. ບ້ານຫຼັງນີ້ໃຫຍ່ອີ່ຫຼີເນາະ ເສັ້ນທາງ ເປະເພເບິດເນາະ. ກະຊິປະມານນີ້ ບ້ານເຮືອນເນາະ ແບບມັນຂຶ້ນຢູ່ເທິງຫຼັງຄາໄມ້ພີ່ນ້ອງ. ກະຊິປະມານນີ້ແຫຼະເນາະ ຫັ້ນເດ້ ບ້ານເຮືອນເຂົາ ຜົນເສຍຫາຍມັນກະຊິຫຼາຍເຕີບເນາະ. ນີ້ປະມານເຮືອນຊານບ້ານຊ່ອງເນາະ. ບໍ່ຮູ້ວ່າຊິຂີ່ລົດໄປໄດ້ຫຼືບໍ່ເນາະ ບໍ່ໄດ້ຂີ່ມາດົນໃນທາງນີ້ ເປັນໄລຍະເວລາເກືອບຫຼາຍປີເນາະ. ໂຊນນັ້ນຈະເປັນແຄມເຊເນາະ ເປັນບ້ານເຮືອນນະ ເສຍຫາຍຫຼາຍເນາະ ແຕ່ວ່າມັນຂີ່ລົດໄປບໍ່ໄດ້ເນາະ ມັນຂີ່ຍາກເນາະ ເພາະວ່າເຂົາຕັນທາງເລີຍເນາະ. ບໍ່ຮູ້ວ່າຊິໄປໄດ້ຫຼືບໍ່ທາງ ຄັນໄປບໍ່ໄດ້ຈະກັບຄືນເນາະ. ທາງເສັ້ນນີ້ເພິ່ນຕັນແລ້ວເນາະ. ເພິ່ນເຮັດຄອງ ຄອງນ້ຳປະປານະ ບໍ່ແມ່ນ ຄອງຊົນລະປະທານເນາະ. ກະຊິປະມານນີ້ເນາະ ຫຼັງຄາເຮືອນນີ້ ກະຖາມວ່າມີຄົນຢູ່ບໍ່? ກະມີເນາະ ມີ ບາງຄັ້ງເຂົາກະມານອນ ລ້ຽງສັດ ລ້ຽງສາ ລ້ຽງຫຍັງຕ່າງໆເນາະ ກະຊິປະມານນີ້ເນາະ. ເມື່ອກ່ອນນີ້ ເມື່ອປີ 2017 ຫາ 2010 ຈຸດນີ້ຄືວ່າອຸດົມສົມບູນເນາະ ຈະເລີນເນາະ ຈຸດບ້ານດັ່ງກ່າວນີ້ເນາະ ຈະມີຄົບທຸກພາກສ່ວນ ມີທັງວັດ ມີທັງສັງເນາະ ມີທຸກສິ່ງທຸກຢ່າງເນາະ. ກະຊິປະມານນີ້ເນາະ ກະຊິຂໍຈົບຄລິບເນາະ. ໃຜທີ່ເບິ່ງຄລິບນີ້ ຂໍໃຫ້ພົບແຕ່ຄວາມດີເນາະ ປາສະຈາກຄວາມທຸກ. ຂໍຂອບໃຈເນາະ ກະຝາກກົດໄລກົດຕິດຕາມໃຫ້ເນາະ. ອັນນີ້ເຊິ່ງຂ້າພະເຈົ້າຂີ່ລົດຈັກຄັນນີ້ມາເນາະ ລົດມໍເຕີໄຊເຄື່ອງນີ້ກະຊື້ມາໄດ້ຫຼາຍປີເນາະ ຊື້ປີ 2016 ເນາະ ກະຢູ່ນຳເຮົາໄດ້ດົນເຕີບ ກະຂໍຂອບໃຈເນາະ. ກະຂໍຈົບຄລິບພຽງເທົ່ານີ້ເນາະ ມີຫຍັງກະຝາກກົດປຸ່ມຕ່າງໆໃຫ້ແດ່ ຂອບໃຈຫຼາຍໆ. ກະຣີວິວກະຊິປະມານນີ້ແຫຼະ.